ດີພີ່ນ້ອງ ມາພໍ້ກັນຄືເກົ່າອີກແລ້ວເນາະ ກັບຊ່ອງສາວນຸ້ຍພາກິນ. ມື້ນີ້ສາວນຸ້ຍຊິພາພີ່ນ້ອງມາກິນເຂົ້າປຸ້ນເນາະ ເຂົ້າປຸ້ນນ້ຳແກງມື້ນັ້ນແຫຼະ ທີ່ວ່າມັນຍັງເຫຼືອ ນຸ້ຍເອົາໃສ່ຊ່ອງຟຣີດໄວ້ເນາະ. ມາລວດກັນເລີຍ ບໍ່ເວົ້າຫຼາຍເນາະ ຫິວເຂົ້າແຮງບາດນີ້. ຕີນໄກ່ແບບໂພດໂພເລີຍພີ່ນ້ອງເອີຍ. ໃສ່ພິກກ່ອນໜ້ອຍໜຶ່ງພີ່ນ້ອງ. ມາລົງມືກິນກັນເລີຍບາດນີ້ພີ່ນ້ອງ. ຫິວແຮງແລ້ວ. ຜັກເຮົາມື້ນີ້ມີບັກຖົ່ວ ແລ້ວກະຫອມປົ່ນເນາະ ແລ້ວກະມີຫອມປ້ອມມາແດ່ໜ້ອຍໜຶ່ງ. ຜັກຫອມນີ້ຂ້າງບ້ານເຂົາໃຫ້ເນາະ ໄປຊື້ມັນບໍ່ມີ. ແລ້ວກະມີໝາກແຕງມານຳ. ມາລົງມືກິນກັນພີ່ນ້ອງ ຫິວແຮງແລ້ວນີ້. ຂໍອະນຸຍາດໃຊ້ມືຄືເກົ່າເດີພີ່ນ້ອງເອີຍ. ເບິ່ງ ເອົາຕີນໄກ່ມາໄວ້ເບື້ອງນີ້ຊະເນາະ ບໍ່ເຫັນ. ລືມບອກ ມີພິກມານຳສອງໜ່ວຍ. ມາແຊບໆນຳກັນບາດນີ້ ກິນຍາວຂະໜາດພີ່ນ້ອງ. ມາແຊບໆນຳກັນ. ເອົາກະປິມານຳ ກິນກັບໝາກເຜັດ. ປອມ. ຫາງາມເຂົາໃຫ້ ມີແຕ່ງາມໆ ຂອງເຈົ້າຂອງມັນເບິດຊ້ຳນະ. ແຊບໆ. ຫາຍເປັນໄປສອງສາມມື້ພີ່ນ້ອງເອີຍ ບໍ່ສະບາຍ. ໂອ້ຍ ຕົກພີ່ນ້ອງ. ຫອມຫວານຮະ. ມີເດັກໆມານຳ. ຢູ່ກັບເດັກໆມານີ້. ແຕງ. ຫຼາຍຄົນກໍຖາມເນາະວ່າ ຊັດມາຖາມຢູ່ເນາະ ທາງເມັດເຊັນເຈີ ຂ້ອຍຄືເຂົາກົດຕິດຕາມເຈົ້າບໍ່ໄດ້ວ່າຊັ້ນ. ເພິ່ນກໍອະທິບາຍຫຼາຍເຕີບແລ້ວເນາະ ແຕ່ວ່າມັນກໍຄືວ່ານີ້ ຈັກ ມັນອະທິບາຍຍາກເນາະ ຢ່າງເຮົາກໍບໍ່ແມ່ນຄົນດັງຫັ້ນນະ. ຊ່ອງມັນກໍຢາກຍາກແດ່ວ່າຊັ້ນຊະ ຄືວ່າຫັ້ນແຫຼະ ມັນບໍ່ມີຫຍັງໄຫຼມາງ່າຍໆດອກເນາະ. ຕົ້ນໜ່ວຍກໍຢາກຊິບອກເນາະ ສຳລັບໃຜທີ່ວ່າຢາກຕິດຕາມ ເຂົ້າລືມຊື່ ເຂົ້າໂລດມັນຈະບໍ່ເຫັນເນາະ ມັນຕ້ອງເຂົ້າໄປຄົ້ນຫາໃນຢູທູບອີກ ຈັ່ງຄ່ອຍກົດຕິດຕາມໄດ້. ກໍຄືຕົວໜ່ວຍຂຽນລົງຫັ້ນແຫຼະເນາະ ຄືບາງຕອນໜ່ວຍກິນບັກມ່ວງ ເຂົ້າພິມຫາຊື່ຊ່ອງໂລດ ກໍບາງທີກໍບໍ່ເຫັນ ບາງໜ່ວຍກໍເຫັນ ບາງໜ່ວຍກໍບໍ່ເຫັນ ຈັກເປັນຫຍັງກໍບໍ່ຮູ້ຄືກັນເນາະ. ມີແຕ່ວ່າຝາກເນາະ ໃຜຢາກຕິດຕາມໜ່ວຍຫັ້ນນະ ມີແຕ່ວ່າເຂົ້າໄປຄົ້ນຫາໃນຢູທູບເອົາ ຜິດໂຕດຽວກໍຍັງບໍ່ເຫັນ ພີ່ນ້ອງເອີຍ ຄວາມວ່ານີ້. ຊ່ອງເຮົາກໍລວມສ້າງວ່າຊັ້ນຊະ ໄດ້ຊ່ຳນີ້ກໍດີໃຈແລ້ວລະ. ບາງຄົນກໍຢູ່ກັບບ້ານເນາະ ເຂົາເວົ້າຫຍອກກັນຫັ້ນນະ ເຈົ້າຄືບໍ່ຊື້ປາແຊລມອນມາຕຳກິນຄືເຂົາແດ່ວ່າຊັ້ນ. ເພິ່ນກໍຢາກຫົວເນາະ ຄືບໍ່ຊື້ປາແຊລມອນ ແລ້ວກະອີ່ຫຍັງເກາະ ກຸ້ງລັອບສເຕີພຸ້ນພີ່ນ້ອງ ຊື້ກຸ້ງລັອບສເຕີ ຊື້ອີ່ຫຍັງ ປູອີ່ຫຍັງເກາະ ປູອາລາສກ້າ ມາກິນແດ່ວ່າຊັ້ນ. ປາດ ໂຕໜຶ່ງໝື່ນປາຍ ເກືອບ 20,000 ພີ່ນ້ອງ. ຄົນຕິດຕາມເຮົາກໍໄດ້ 30 ຄົນ. ກໍຢາກຢູ່ເນາະພີ່ນ້ອງ ບໍ່ມີປັນຍາດອກພີ່ນ້ອງເອີຍ ເວົ້າຫຍອກກັນນະນະ. ຕຳປາແຊລມອນນີ້ພໍເອື້ອມເຖິງຢູ່ພີ່ນ້ອງ ແລ້ວເປັນປູອາລາສກ້າກັບກຸ້ງມັງກອນບໍ ກຸ້ງລັອບສເຕີບໍ ໂອ້ຍ ຍອມພີ່ນ້ອງເອີຍ. ເວົ້າແລ້ວກໍເວົ້າເອງ ຫົວເອງເນາະພີ່ນ້ອງ. ຍອດຄົນຕິດຕາມຮອດຫຼາຍເນາະ ໜ່ວຍຈັດແທ້ໆ. ກໍໃຫ້ມັນຕ້ອງໃຊ້ເວລາກ່ອນ. ບໍ່ຢາກຫົວຫຍັງເລີຍ ຢາກຫົວແຕ່ວ່າໃຫ້ກິນປູອາລາສກ້າເນາະ. ໂຕໜຶ່ງເກືອບ 10,000 ກວ່າບາດ ເກືອບ 20,000-30,000 ພີ່ນ້ອງເອີຍ. ໄດ້ກິນເຂົ້າປຸ້ນນ້ຳຢາປາແບບນີ້ກໍຮູ້ແລ້ວພີ່ນ້ອງ. ກິນກ່ອນ ເປື່ອຍຂະໜາດ. ເອົາໂລດ ເອົາໂລດ. ເອົາເຂົ້າໝາກມ່ວງ. ຕຳບັກມ່ວງພໍໄດ້ກິນຢູ່ພີ່ນ້ອງເອີຍ ເປັນອາຫານບ້ານໆເຮົາເນາະ ພໍໄດ້ກິນຢູ່. ອາຫານທະເລນີ້ ເດີພີ່ນ້ອງ ຖ້າເຂົາເປີດຮ້ານ ເປີດຮ້ານໄທລາວເນາະພີ່ນ້ອງ ຊ່ອງຕາອູ ດຽວໜູຊິພາພີ່ນ້ອງໄປເບິ່ງ ໃຜທີ່ວ່າບໍ່ເຄີຍເຫັນຊ່ອງຕາອູນະ ດຽວໜູຊິພາໄປເບິ່ງ. ເປັນອາຫານທະເລ ມັນຈະລາຄາຖືກ ຄົນລາວສ່ວນຫຼາຍກໍໄປຊື້ຢູ່ຮ້ານພຸ້ນແຫຼະເນາະ. ແຕ່ວ່າຕອນນີ້ເຂົາບໍ່ເປີດ ມັນຄາພະຍາດໂຄວິດ ເຂົາກໍເລີຍປິດຮ້ານ. ທາງບ້ານໜູນີ້ແມ່ນຕິດກັບໄທ ຊ່ອງຕາອູ ຈັກອຳເພີຫຍັງລະ ບໍ່ຈື່ ກຸນທະລິດບໍ ຫຼືຫຍັງ. ຊິແມ່ນກຸນທະລິດນີ້ແຫຼະ ໄດ້ຍິນແຕ່ເຂົາເວົ້າ. ກໍບໍ່ເຄີຍໄປດອກວ່າ ຮອດແຕ່ນີ້ລະ ຊ່ອງຕາອູນີ້ແຫຼະພີ່ນ້ອງ ກາຍນັ້ນກໍບໍ່ໄດ້. ດຽວຖ້າເຂົາເປີດຮ້ານ ໜູຊິພາໄປເບິ່ງ ຖ່າຍວິດີໂອມາຝາກພີ່ຝາກນ້ອງເບິ່ງ. ໃຫ້ພໍ່ໃຫຍ່ເອົາຫຼານຖ້າມາ. ພີ່ນ້ອງເອີຍ ເຂົ້າປຸ້ນ 6 ຂີດ ເຄິ່ງໂລ ເຄິ່ງໂລອີກໜ້ອຍໜຶ່ງ 6 ຂີດແລ້ວພີ່ນ້ອງ ເບິດ. ອີ່ມແລ້ວພີ່ນ້ອງເອີຍ ແຊບ. ເຄີຍຕັດຕູບແບບນີ້ແດ່ພີ່ນ້ອງ? ມັນຈັ່ງໄດ້ຫຼາຍ. ຄລິບນີ້ເນາະ ຫາຫຼາຍຊິໄປແລ້ວແຫຼະບັດນີ້ພີ່ນ້ອງ. ຄລິບນີ້ແມ່ນກິນເຂົ້າປຸ້ນນ້ຳຢາປ່າຄືເກົ່າເນາະ ນ້ຳແກງເຫຼືອຈາກວ່າມື້ກ່ອນທີ່ເຮັດຫັ້ນແຫຼະ. ຂອບໃຈພີ່ນ້ອງທີ່ໃຫ້ການຕິດຕາມເດີພີ່ນ້ອງ ຂອບໃຈຫຼາຍໆ. ໄປກ່ອນເດີ ບາຍບາຍ ພໍ້ກັນໃໝ່ຄລິບໜ້າເນາະພີ່ນ້ອງ.